ພາທຸກທ່ານນັ້ນໄປຕິດຕາມເບິ່ງການແຂ່ງຂັນຄະນິດຄິດໄວ ແລະກໍຊິງແຊ້ມວຽງຈັນຄັ້ງທີ 8 ເພື່ອສົ່ງເສີມຄວາມສາມາດດ້ານຄະນິດສາດຂອງໄວເດັກ. ຕິດຕາມເບິ່ງພ້ອມໆກັນ. ເຊິ່ງໃນນີ້ທາງສູນຄະນິດຄິດໄວ Smart Maths ຮ່ວມກັບພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ ໄດ້ຈັດງານແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 8 ຂຶ້ນ ໃນວັນທີ 30 ພະຈິກ ປີ 2025 ຢູ່ທີ່ສະຖາບັນລັດຕະນະບໍລິຫານທຸລະກິດນະຄອນຫຼວງວຽງຈັນ ເພື່ອໃຫ້ເຍົາວະຊົນໄດ້ສະແດງຄວາມສາມາດທາງດ້ານຄະນິດສາດ ແລະ ທັກສະການຄິດຄຳນວນເລກ. ຈະໄດ້ມີການຝຶກປະສົບການການເຮັດວຽກພາຍໃຕ້ແຮງກົດດັນຂອງກົດ ແລະ ກະຕິກາການແຂ່ງຂັນໃນເລື່ອງຂອງເວລາ ແລະ ສະຖານທີ່ທີ່ມີຜູ້ຄົນຈຳນວນຫຼາຍ, ໂດຍການເຂົ້າຮ່ວມຂອງທ່ານປະລິນຍາເອກ ສົມເພັດ ລັດຕະນະສິມ ປະທານສະພາບໍລິຫານສະຖາບັນລັດຕະນະບໍລິຫານທຸລະກິດ, ພ້ອມດ້ວຍບັນດາທ່ານພໍ່ແມ່ຜູ້ປົກຄອງ, ຄູອາຈານ ແລະ ນ້ອງນ້ອຍນັກແຂ່ງຂັນເຂົ້າຮ່ວມຢ່າງຫຼວງຫຼາຍ. ໃນພິທີດັ່ງກ່າວ, ທ່ານ ສຸລະໄຊ ຈົງຈິດໄພສານ ຜູ້ອຳນວຍການສູນຄະນິດຄິດໄວ Smart Math ໄດ້ກ່າວວ່າ ການແຂ່ງຂັນໃນຄັ້ງນີ້ໄດ້ຮັບການສະໜັບສະໜູນຈາກຫຼາກຫຼາຍພາກສ່ວນ, ແນໃສ່ເພື່ອເປັນການສົ່ງເສີມໃຫ້ແກ່ເຍົາວະຊົນຄົນລາວໄດ້ມີການພັດທະນາທັກສະ, ຄວາມໃສ່ໃຈ ແລະ ຮັກໃນການຮຽນຄະນິດສາດຫຼາຍຂຶ້ນ, ພ້ອມທັງເປັນການຝຶກຝົນຄວາມສາມາດ ແລະ ພັດທະນາຄວາມພ້ອມໄວເດັກໃຫ້ມີສັກກະຍະພາບເທົ່າທຽມໄດ້ກັບສາກົນ ແລະ ໃຫ້ເຕີບໃຫຍ່ເປັນກຳລັງແຮງອັນສຳຄັນໃນການພັດທະນາປະເທດຊາດຕໍ່ໄປໃນອະນາຄົດ. ເຊິ່ງໃນນີ້ໄດ້ມີນັກຮຽນເຂົ້າຮ່ວມແມ່ນ 100 ກວ່າຄົນ ທີ່ຮຽນຢູ່ໃນນະຄອນຫຼວງວຽງຈັນ ແລະ ກໍຕ່າງແຂວງ, ເຊິ່ງໄດ້ແບ່ງອອກເປັນສາມລະດັບ ກໍຄື ມີກຸ່ມອາຍຸ 5 ຫາ 7 ປີ, 7 ປີປາຍຫາ 9 ປີ ແລະ ກຸ່ມອາຍຸ 9 ປີປາຍຫາ 15 ປີ. ທຸກລະດັບເຮັດຂໍ້ສອບທັງສອງປະເພດ ກໍຄື ຂໍ້ສອບຕາມໂຈດບວກ ແລະ ລົບ ມີສີ່ຊັ້ນ ສອງຫຼັກ ແລ້ວກໍໄດ້ຄັດເອົາຜູ້ທີ່ມີຄະແນນສູງສຸດ 1 ຫາ 3 ກໍຄື ຜູ້ຊະນະເລີດທີ 1 ໄດ້ຮັບລາງວັນ ແລະ ທຶນການຮຽນ 6 ເດືອນ ເປັນມູນຄ່າ 3 ລ້ານກີບ. ຊະນະເລີດທີ 2 ຈະໄດ້ຮັບຂັນລາງວັນ ແລະ ກໍທຶນຮຽນ 3 ເດືອນ ມູນຄ່າ 1 ລ້ານ 5 ແສນກີບ ແລະ ຊະນະເລີດທີ 3 ຈະໄດ້ຮັບເປັນຂັນລາງວັນ ແລະ ກໍທຶນຮຽນ 1 ເດືອນ ມູນຄ່າ 5 ແສນກີບ. ພິເສດ ຜູ້ທີ່ຊະນະເລີດທັງສາມລະດັບ ຈະໄດ້ຮັບທຶນຮຽນຟຣີ 1 ເດືອນຂອງເຮືອນຮຽນຮູ້ຮ່ວມ ສຳລັບເດັກດອນນູນອີກດ້ວຍ, ລວມທັງລາງວັນທັງໝົດແມ່ນ 25 ລ້ານກີບນັ້ນເອງ. ເຊິ່ງໃນນີ້ເນາະທ່ານຜູ້ຊົມ, ຜົນການແຂ່ງຂັນຂອງກຸ່ມອາຍຸ 5 ຫາ 7 ປີ ຮອງອັນດັບ 2 ໄດ້ແກ່ທ້າວ ສີວິໄລ ດວງສະຫວັນ, ຮອງອັນດັບ 1 ໄດ້ແກ່ນາງ ອາລິສາ ພົມມະຈັນ ແລະ ຜູ້ຊະນະເລີດໄດ້ແກ່ນາງ ສົມທິດາ ຜາຟອງນັ້ນເອງ. ສ່ວນກຸ່ມອາຍຸ 7 ປີປາຍຫາ 9 ປີ ຮອງອັນດັບ 2 ໄດ້ແກ່ນາງ ທິບທິດາພອນ ແກ້ວມາ, ຮອງອັນດັບ 1 ໄດ້ແກ່ນາງ ຫອມສະເໜ່ ສີຫາລາດ, ຜູ້ຊະນະເລີດແມ່ນໄດ້ແກ່ນາງ ພິມພາ ແກ້ວດວງດີ. ສ່ວນວ່າກຸ່ມທີ 3 ກຸ່ມອາຍຸ 9 ປີປາຍຫາ 15 ປີ ຮອງອັນດັບ 2 ໄດ້ແກ່ນາງ ມິ່ງຂວັນ ຄຳດາລານິກອນ, ຮອງອັນດັບ 1 ໄດ້ແກ່ທ້າວ ສຸລິຍະເດດ ແສງສຸລິຍະ ແລະ ຜູ້ຊະນະເລີດໄດ້ແກ່ທ້າວ ໂຊກນຳເຮັງ ສີໃສແກ້ວນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນກິດຈະກຳ ແລະ ກໍຄວາມສຳເລັດຂອງກິດຈະກຳດັ່ງກ່າວ ໃນການແຂ່ງຂັນຄະນິດຄິດໄວຊິງແຊ້ມວຽງຈັນຄັ້ງທີ 8 ທີ່ໄດ້ມີການຈັດຂຶ້ນເພື່ອສົ່ງເສີມນ້ອງໆໃຫ້ຮັກໃນການຮຽນຮູ້ນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນພາບບັນຍາກາດຂອງວັນທີ 30 ພະຈິກ 2025 ທີ່ຜ່ານມາ ທີ່ພວກເຮົາໄດ້ນຳມາລາຍງານ ແລະ ກໍພ້ອມທັງໄດ້ມີການປະກາດລາຍຊື່ຜູ້ທີ່ຊະນະເລີດໄປເປັນທີ່ຮຽບຮ້ອຍແລ້ວທ່ານຜູ້ຊົມ.